ວັນທີ 25 ພະຈິກ 2025, ທ່ານ ພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫູ ຕ້າເຜິງ ກຳມະການປະຈຳພັກແຂວງ, ເລຂາຄະນະກຳມະການການເມືອງ ແລະ ກົດໝາຍແຂວງຢຸນນານ ສາທາລະນະລັດປະຊາຊົນຈີນ ທີ່ໄດ້ເດີນທາງມາເຄື່ອນໄຫວເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າຮ່ວມກອງປະຊຸມຄັ້ງທີ 15 ຂອງກົນໄກຄະນະປະສານງານຮ່ວມມືລະຫວ່າງແຂວງພາກເໜືອ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໂອກາດນີ້ ທ່ານ ຫູ ຕ້າເຜິງ ໄດ້ລາຍງານຜົນການເຄື່ອນໄຫວເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຕົ້ນ ໄດ້ເຂົ້າຮ່ວມກອງປະຊຸມຄະນະປະສານງານບັນດາແຂວງພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງຢຸນນານ ສາທາລະນະລັດປະຊາຊົນຈີນ. ພ້ອມນີ້ກໍໄດ້ລາຍງານຜົນສຳເລັດກອງປະຊຸມໂຕະມົນ ເພື່ອແລກປ່ຽນກ່ຽວກັບສະພາບການພັດທະນາສົ່ງເສີມການລົງທຶນ ແລະ ການຮ່ວມມືສອງຝ່າຍໃຫ້ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບໄດ້ຮັບຊາບ. ໂອກາດນີ້ ທ່ານ ພົນຕີ ສຸລິນະ ແກ້ວປະເສີດ ໄດ້ສະແດງຄວາມຊົມເຊີຍຕ້ອນຮັບທ່ານ ຫູ ຕ້າເຜິງ ພ້ອມດ້ວຍຄະນະທີ່ໄດ້ເດີນທາງມາເຄື່ອນໄຫວເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງການພົວພັນຮ່ວມມືອັນສະໜິດແໜ້ນລະຫວ່າງສອງຊາດລາວ-ຈີນ. ສຳລັບຂົງເຂດປ້ອງກັນຄວາມສະຫງົບ, ສອງຝ່າຍໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍການຕົກລົງຂອງການນຳຂັ້ນສູງສຸດຂອງສອງປະເທດ, ລວມທັງແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນຢ່າງຕັ້ງໜ້າ, ສາມາດຍາດໄດ້ຜົນງານສຳເລັດຫຼາຍດ້ານ, ໂດຍສະເພາະແມ່ນການຮ່ວມມືແກ້ໄຂບັນຫາອາຊະຍາກຳ ແລະ ຮັກສາຄວາມປອດໄພໃຫ້ແກ່ໂຄງການທີ່ສຳຄັນຂອງສອງປະເທດ, ເປັນຕົ້ນແມ່ນການປ້ອງກັນເສັ້ນທາງລົດໄຟລາວ-ຈີນ, ການປະສານສົມທົບນຳຈັບຕົວຜູ້ກະທຳຜິດ, ການແກ້ໄຂກຸ່ມແກ້ງສໍ້ໂກງທາງໂທລະຄົມ, ການພະນັນອອນລາຍ ແລະ ອື່ນໆ.